ຂໍຄວາມສຸກຄວາມຈະເລີນ ຄວາມງອກງາມໃນສິນໃນທຳ ຈົ່ງມີແດ່ຍາດໂຍມ ຕະຫຼອດເຖິງເຈົ້າພາບ ລູກຫຼານຍາດຕິພີ່ນ້ອງຂອງຍາພໍ່ຄຳຕັນ ເດດອຸດົມສັກ. ກະມື້ນີ້ພາກເຊົ້າ ກະກ່ອນຈະຖວາຍເຄື່ອງໄທຍະທຳ ໄທຍະທານອື່ນໆ ກະຟັງທຳມະ ປາລົບທຳມະຈັກເລັກນ້ອຍ ເພື່ອເປັນເຄື່ອງເຕືອນຈິດສະກິດໃຈ ຕະຫຼອດເຖິງໃຫ້ກຳລັງໃຈຂອງຜູ້ຢູ່ເບື້ອງຫຼັງ. ດັ່ງທີ່ເຮົາທັງຫຼາຍຮູ້ ເຮົາທັງຫຼາຍໄດ້ບຳເພັນກຸສົນ ໄດ້ເຮັດກຸສົນ ຕະຫຼອດເຖິງສ້າງຄວາມດີທາງກາຍ ທາງວາຈາ ທາງໃຈ ມາຮອດມື້ນີ້ກະເປັນມື້ສຸດທ້າຍຂອງການເຮັດບຸນອຸທິດ. ກະບໍ່ແມ່ນວ່າສຸດທ້າຍຂອງມື້ເຮັດບຸນດອກ ໝາຍເຖິງວ່າເຮັດບຸນມານີ້ມື້ສຸດທ້າຍ ອາດຈະວ່າເປັນມື້ລວມຍອດທີ່ເຮົາທັງຫຼາຍໄດ້ເຮັດມາແຕ່ພຸ້ນແຫຼະ ແຕ່ມື້ທຳອິດຈົນຮອດມື້ນີ້ ຕະຫຼອດເຖິງມື້ສຸດທ້າຍ ຍາດໂຍມທັງຫຼາຍກະໄດ້ມາຮ່ວມບຸນແຈກເຂົ້າຖວາຍ ໜຶ່ງກະເພື່ອມາໃຫ້ກຳລັງໃຈຜູ້ຍັງຢູ່ ໂດຍສະເພາະຜູ້ໃດກໍແລ້ວແຕ່ທີ່ສູນເສຍບຸກຄົນອັນເປັນທີ່ຮັກທີ່ຊອບໃຈ ກະນຳມາຊຶ່ງຄວາມໂສກຄວາມເສົ້າ ເສຍອົກເສຍໃຈ ບໍ່ວ່າຊິຖືກກັບຜູ້ໃດກໍແລ້ວແຕ່ ກໍລ້ວນແຕ່ເສຍໃຈໝົດ ເພາະວ່າບຸກຄົນທີ່ຈາກເຮົາໄປ ລ້ວນແຕ່ເປັນຄົນທີ່ເຮົາຮັກ ທີ່ເຮົາຮັກ ລ້ວນແຕ່ເປັນຜູ້ມີບຸນຄຸນ. ເພາະສະນັ້ນຈຶ່ງນຳຄວາມເສຍໃຈມາສູ່ຜູ້ຢູ່ເບື້ອງຫຼັງ. ແຕ່ວ່າຍາດໂຍມທັງຫຼາຍ ຜູ້ເປັນຍາດຕິພີ່ນ້ອງ ອາດຈະວ່າກໍບໍ່ໄດ້ຖິ້ມບໍ່ໄດ້ປະ ມາໃຫ້ກຳລັງໃຈ ໝາຍເຖິງວ່າມາຊ່ອຍນັ້ນຊ່ອຍນີ້ ຕະຫຼອດເຖິງມາຊ່ອຍກຳລັງໃຈ. ຜູ້ຢູ່ກໍຊິມີກຳລັງໃຈ ຜູ້ຢູ່ກໍໄດ້ ເພາະວ່າຫຍັງ? ຍາດຕິພີ່ນ້ອງລູກຫຼານບໍ່ໄດ້ປະບໍ່ໄດ້ຖິ້ມ ສະແດງວ່າຜູ້ຊິຢູ່ຕໍ່ໄປນີ້ກໍມີກຳລັງໃຈ ຊິເວົ້າແລ້ວ ຄືເຮົາທັງຫຼາຍມາເຮັດນີ້ ສະແດງວ່າ ມາສະແດງອອກເຖິງຄວາມມີນ້ຳໃຈ ຄືເຮົາທັງຫຼາຍໄດ້ມາເຮັດ ໄດ້ມາກະທຳນີ້ ໄດ້ມາສະແດງອອກເຖິງຄວາມກະຕັນຍູກະຕະເວທີ ຄືຍາພໍ່ຄຳຕັນ ເດດອຸດົມສັກ ຕອນເພິ່ນຍັງບໍ່ໄດ້ບວດ ຍັງບໍ່ໄດ້ເຂົ້າມາສູ່ຜ້າກາສາວະພັດ ເພິ່ນກໍເຄີຍສ້າງຄອບສ້າງຄົວ ຄັນຊິເວົ້າກໍມີບຸນຄຸນຕໍ່ບ້ານຕໍ່ເມືອງຫຼວງຫຼາຍ ຕໍ່ລູກຕໍ່ຫຼານ ລ້ຽງລູກລ້ຽງຫຼານ ໃຫ້ຄຳແນະນຳພ່ຳສອນລູກຫຼານ ຕະຫຼອດເຖິງເຮືອນໃກ້ເຮືອນຄຽງ ມານີ້ກໍຫຼາຍແຫຼະ. ເພາະສະນັ້ນເຮົາໄດ້ມາລະນຶກເຖິງ ຄັນຊິເວົ້າແລ້ວ ໄດ້ມາສະແດງອອກເຖິງຄວາມກະຕັນຍູກະຕະເວທີ ມາສະແດງເຖິງຄວາມມີນ້ຳໃຈ ຜູ້ຕາຍກໍຕາຍ ເພາະວ່າເກີດມາກໍຈະຕ້ອງລົ້ມຫາຍຕາຍຈາກ ເປັນເລື່ອງທຳມະດາ. ສຳຄັນວ່າຕອນຢູ່ ສຳຄັນວ່າຕອນຢູ່ນີ້ ເຮົາເຮັດຄຸນງາມຄວາມດີຫຍັງແດ່ ເຮັດບຸນເຮັດກຸສົນຫຍັງແດ່ໄວ້ ຕາຍໄປກໍມັນຈັ່ງຊິບໍ່ຍາກໃດ໋. ໂດຍສະເພາະຄົນຕາຍນີ້ຕ້ອງການແຕ່ບຸນເທົ່ານັ້ນ. ຄືເຮົາທັງຫຼາຍເຮັດໃຫ້ນີ້ ບໍ່ໄດ້ເຮັດແນວອື່ນໃດ໋ ຄັນຈະເວົ້າແລ້ວ ເຮັດຫຍັງກໍເປັນບຸນໝົດ ນັບແຕ່ມື້ລົ້ມຫາຍຕາຍຈາກ ເພາະວ່າເຂົ້າໃຈວ່າຄົນຕາຍນີ້ໃຊ້ໄດ້ແຕ່ບຸນເທົ່ານັ້ນ ຢ່າງອື່ນໃຊ້ບໍ່ໄດ້ ຢ່າງອື່ນ. ມີເງິນກໍໃຊ້ບໍ່ໄດ້ ມີຊັບສົມບັດ ມີເຮືອນມີຊານກໍໃຊ້ບໍ່ໄດ້ ໃຊ້ໄດ້ແຕ່ບຸນ. ເຮົາທັງຫຼາຍຈຶ່ງເຮັດແຕ່ບຸນໃຫ້ ນັບແຕ່ມື້ລົ້ມຫາຍຕາຍຈາກ ມົນພະມາສູດ ມົນພະມາເທດ ຖວາຍທານ ສະມາທານສິນ ຟັງເທດຟັງທຳ ນີ້ ເພາະວ່າຄົນຕາຍຕ້ອງການແຕ່ບຸນ. ແມ້ກະທັ່ງວ່າຂອງທີ່ຈະນຳໄປໃຊ້ໃນໂລກໜ້າ ຢ່າງອື່ນກໍໃຊ້ບໍ່ໄດ້ເດ້ ຢ່າງອື່ນເດ້ ຢ່າງອື່ນໃຊ້ບໍ່ໄດ້ ຢ່າງອື່ນມັນບໍ່ມີເຮັດ. ຄືພະພຸດທະເຈົ້າຕັດໄວ້ ໂລກອື່ນ ສຳປະລະຍະພົບ ມັນບໍ່ໄດ້ເຮັດ ບໍ່ມີໄຮ່ ບໍ່ມີນາ ບໍ່ມີການຄ້າການຂາຍ ບໍ່ມີລ້ຽງງົວລ້ຽງຄວາຍ ບໍ່ມີການເຮັດຢູ່ຫາກິນ. ເຮັດແນວໃດຊັ້ນບາດນີ້? ສະເຫວີຍແຕ່ຜົນຂອງບຸນ ແລະ ບາບເທົ່ານັ້ນ. ບຸກຄົນຕາຍໄປ ເຮົາທັງຫຼາຍຈຶ່ງເຮັດແຕ່ບຸນໄປໃຫ້ ໃຫ້ທານ ຮັກສາສິນ ເສຍສະຫຼະຈະຕຸປັດໄຈ ຕະຫຼອດເຖິງຍາດໂຍມໄດ້ມາເຮັດໄດ້ມາທຳ ເພື່ອຈະອຸທິດບຸນເຫຼົ່ານີ້ໄປ. ບຸນທີ່ເຮົາອຸທິດເປັນບຸນທີ່ສະອາດ ເປັນບຸນທີ່ບໍລິສຸດ ເພາະວ່າເຮັດດ້ວຍທານ ມີທານແດ່ ມີສິນແດ່ ມີພາວະນາແດ່ ເພິ່ນກໍເອີ້ນວ່າບຸນບໍລິສຸດ. ຄັນມັນບໍລິສຸດ ມັນສະອາດ ຜູ້ຕາຍກໍຮັບ ຜູ້ຕາຍກໍຮັບ. ຄັນວ່າຮັບແລ້ວ ກໍສະເຫວີຍຜົນຂອງຄວາມສຸກ ເພາະວ່າມັນເປັນບຸນສະອາດ ຄືເຮົາທັງຫຼາຍເຮັດນີ້. ເພາະສະນັ້ນ ເຮົາທັງຫຼາຍເຫັນຄວາມສຳຄັນຂອງບຸນ ເຫັນຄວາມສຳຄັນຂອງສິ່ງທີ່ເປັນຄຸນງາມຄວາມດີ ເຮົາທັງຫຼາຍຈຶ່ງເຮັດຈຶ່ງກະທຳ. ຄືເຮົາທັງຫຼາຍມາທຳບຸນແຈກເປັນມື້ສຸດທ້າຍແລ້ວ ແຈກເຂົ້າ ອຸທິດຫາຜູ້ລົ້ມຫາຍຕາຍຈາກ. ເຮົາເປັນຫ່ວງເປັນໃຍ ເຮົາບໍ່ຮູ້ວ່າຜູ້ລົ້ມຫາຍຕາຍຈາກກໍຊິໄປໃສ ເຮົາກໍບໍ່ຮູ້ຈັກດອກ. ແຕ່ວ່າສຳຄັນກໍເຮັດຄວາມດີໄວ້ ຕະຫຼອດເຖິງກໍເອົາຜູ້ຕາຍຫັ້ນແຫຼະມາເປັນທີ່ຕັ້ງ. ບາງທີບາງສິ່ງບາງຢ່າງ ຄັນວ່າພໍ່ແມ່ຍາດຕິພີ່ນ້ອງ ບຸກຄົນທີ່ເຮົາຮັກເຮົາແພງ ຄັນວ່າລົ້ມຫາຍຕາຍຈາກ ເຮົາກໍບໍ່ຢາກເຮັດບຸນເດ້ ແມ່ນບໍ່? ຄັນພໍ່ຕາຍແມ່ຕາຍ ກໍຢາກໄປໃສ່ບາດແດ່ ຢາກໃຫ້ທານແດ່ ຢາກເຮັດສູດສັກແດ່. ຄັນບໍ່ຕາຍກໍເຊີຍຢູ່ ບາງທີກໍໄດ້. ອັນນີ້ອາໄສບຸກຄົນຜູ້ລົ້ມຫາຍຕາຍຈາກ ໃຫ້ເຮົາໄດ້ເຮັດບຸນ ຊິເວົ້າແລ້ວເຕືອນ ເອົາ ສິ່ງທີ່ຈະເອົາໄປໄດ້ຄືຜູ້ຕາຍນີ້ ຕ້ອງການແຕ່ບຸນເດີ. ເພາະສະນັ້ນ ເຮົາຍັງມີຊີວິດຢູ່ນີ້ນະ ເຮົາກໍເຮັດຄວາມດີ ທຳຄວາມດີ ດ້ວຍກາຍ ດ້ວຍວາຈາ ດ້ວຍໃຈ. ເອົາຄົນຕາຍນີ້ມາເປັນທີ່ຕັ້ງ ມາເປັນທີ່ຕັ້ງ ເຮົາຈັ່ງຢາກເຮັດຄວາມດີເດ້ ຍາດໂຍມເດ້. ຄືເຮົາທັງຫຼາຍເຮັດ ມີພໍ່ມີແມ່ລົ້ມຫາຍຕາຍຈາກ ເຮົາຈັ່ງເຮັດບຸນຫາ ເຮົາຈັ່ງທຳບຸນຫາ. ອັນນີ້ຖືວ່າຍາດໂຍມເຮັດເປັນສິ່ງທີ່ດີ ເປັນສິ່ງທີ່ມີຄຸນຄ່າ ເປັນສິ່ງທີ່ມີປະໂຫຍດແກ່ເຮົາ. ເພາະສະນັ້ນ ຄຸນງາມຄວາມດີນີ້ເຮັດໄປເລື້ອຍໆ ທຳໄປເລື້ອຍໆ ຕາບໃດທີ່ເຮົາຍັງມີຊີວິດຢູ່ ບຸນກໍຈະຕ້ອງເຮັດ ຈະຕ້ອງທຳໄດ້. ອຸປະມາອຸປະໄມຄືເຮົາອາບນ້ຳກິນເຂົ້ານີ້ແຫຼະ ຊິມາອາບເທື່ອດຽວ ຊິມາກິນເທື່ອດຽວ ມັນກໍບໍ່ແລ້ວ ມັນຈະກິນທຸກມື້ ອາບທຸກມື້. ບຸນກຸສົນຄຸນງາມຄວາມດີຄືກັນ ເຮັດຕະຫຼອດ ເຮັດຕະຫຼອດ. ການເຮັດບຸນເຮັດກຸສົນເພື່ອປິດໂອກາດບໍ່ໃຫ້ບາບເກີດຂຶ້ນໃນຈິດໃຈເຮົາ. ຄັນຖ້າວ່າເຮົາບໍ່ເຮັດບຸນນີ້ ບາບມັນຊິເກີດຂຶ້ນ ບາບມັນຊິໄດ້ຊ່ອງ ບາບມັນຊິໄດ້ໂອກາດ. ຄັນບາບມັນໄດ້ຊ່ອງ ມັນໄດ້ໂອກາດ ເຮົາກໍຊິບໍ່ເຮັດຄວາມດີແມ່ນບໍ່? ເຮົາກໍຊິເຮັດບາບ ເຮັດອະກຸສົນ ສ້າງບາບສ້າງກຳ. ຄັນເຮົາສ້າງບາບສ້າງກຳຫຼາຍເດ້ ລົ້ມຫາຍຕາຍຈາກ ເຮົາກໍຊິໄດ້ຮັບຜົນຂອງບາບ. ຄັນເຮົາໄດ້ເຮັດຄວາມດີ ເຮົາກໍຊິໄດ້ຮັບຜົນຂອງຄວາມດີ. ເຮັດບຸນກໍໄດ້ຮັບຜົນຂອງບຸນ. ຄືເຮົາທັງຫຼາຍ ພະພຸດທະເຈົ້າຈຶ່ງສອນເຮົາຕະຫຼອດ ຈຶ່ງບອກຈຶ່ງສອນວ່າໃຫ້ລະຊົ່ວ. ສິ່ງໃດທີ່ມັນບໍ່ດີໃຫ້ລະເດີ ສິ່ງທີ່ມັນເປັນບາບ ໃຫ້ເຮັດແຕ່ຄຸນງາມຄວາມດີ. ເພາະສິ່ງທີ່ຈະນຳໄປສູ່ສຳປະລະຍະພົບເບື້ອງໜ້າ ຄືເວົ້າຫັ້ນແຫຼະ ມີແຕ່ບຸນກັບບາບເທົ່ານັ້ນ. ພາະສະນັ້ນບຸນນີ້ຈຳເປັນຕ້ອງເຮັດໄດ້ ເປັນເຄື່ອງຮັບປະກັນ ຮັບປະກັນອະນາຄົດ ຮັບປະກັນຊີວິດເຮົາ. ຄັນເຮົາເຮັດຄຸນງາມຄວາມດີ ມັນກໍຊິເປັນເຄື່ອງຮັບປະກັນ ລົ້ມຫາຍຕາຍຈາກໄປແລ້ວ ເຮົາກໍຊິສະບາຍ ບໍ່ຈຳເປັນຊິມາຖ້າກໍໄດ້ເດ້ ບໍ່ມາຖ້າບຸນແຈກ ບຸນອຸທິດໃຫ້ກໍໄດ້ ເພາະວ່າເຮັດຄວາມດີເດ້. ຊິເຮັດບຸນອຸທິດໃຫ້ສະເພາະຄົນຕົກທຸກໄດ້ຍາກ. ຄັນວ່າຄົນຜູ້ເຂົາມີບຸນແລ້ວໄປເກີດຢູ່ສະຫວັນ ເກີດຢູ່ພົມມະໂລກ ເຂົາໄດ້ຮັບຜົນຂອງຄວາມສຸກແລ້ວ ສະເຫວີຍຜົນຂອງຄວາມສຸກ ອາຫານຂອງເຂົາກໍເປັນທິບແລ້ວ ບໍ່ໄດ້ມາທຸກຍາກລຳບາກ ບໍ່ຄືພວກຕົກທຸກໄດ້ຍາກເດ້. ຄັນຕົກທຸກໄດ້ຍາກນີ້ ໂອ້ຍ ລໍຖ້າຮັບແຕ່ສ່ວນບຸນຈາກຍາດຕິພີ່ນ້ອງ ຄືເຮົາທັງຫຼາຍແຫຼະ ຕົກທຸກໄດ້ຍາກ ຖ້າແຕ່ໝູ່ຊິມາໃຫ້ ຖ້າແຕ່ໝູ່ຊິມາຢາມມາຫາ ມາບໍລິຈາກໃຫ້. ຄັນເຮົາລ່ຳເຮົາລວຍແລ້ວ ໂອ້ຍ ສະບາຍ ຢູ່ກໍສະບາຍ ຢາກກໍກິນ ມັນມີເດ້ ມັນມີພຽງພໍ. ເພາະສະນັ້ນ ຍາດໂຍມກໍໃຫ້ໝັ່ນສ້າງຄວາມດີ ເຮັດຄວາມດີ ໜຶ່ງກໍລະຊົ່ວ ລະຄວາມຊົ່ວ ສອງກໍເຮັດບຸນເຮັດກຸສົນ. ເມື່ອເຮັດບຸນເຮັດກຸສົນ ກໍເຮັດຈິດໃຈໃຫ້ຜ່ອງໃສ ໃຫ້ຂາວສະອາດ. ເຮັດບຸນໄປແລ້ວຢ່າທຸກ ແມ່ນຊິທຸກຍ້ອນບຸນເດ້. ຄັນເຮັດບຸນໄປແລ້ວ ໂອ້ຍ ເມື່ອຍ ຈົ່ມ ຈົ່ມທຸກຍ້ອນບຸນ. ໃຫ້ເຮົາເຮັດຄຸນງາມຄວາມດີ ກໍສຳຄັນກັບໃຈໃຫ້ມັນສະອາດ ໃຫ້ມັນສະຫງົບ ເຮັດໄປແລ້ວໃຫ້ມັນມີຄວາມສຸກໃນຈິດໃນໃຈເຮົາ. ຄັນໃຈເຮົາມີຄວາມສຸກ ບຸນເກີດຂຶ້ນ ຄວາມສະຫງົບເກີດຂຶ້ນ ຮົ່ມເຢັນເກີດຂຶ້ນ ນັ້ນແຫຼະ ເຮົາໄດ້ຮັບຜົນຂອງບຸນແລ້ວ. ຄືຍາດໂຍມທັງຫຼາຍເຮັດມາຕະຫຼອດ ເຮັດບຸນແລ້ວມັນມີຄວາມສຸກ ເຮັດບຸນແລ້ວມັນສະຫງົບໃນຈິດໃນໃຈຫັ້ນນະ ນີ້ແຫຼະບຸນເກີດຂຶ້ນໄດ້ຫາໄດ້. ຄັນເຮັດບຸນໄປແລ້ວທຸກ ທຸກຍ້ອນບຸນ ເຮັດໄປແລ້ວເມື່ອຍ ເຮັດໄປແລ້ວຈົ່ມຊີ້ນະ ເຮັດໄປແລ້ວບໍ່ສະບາຍກາຍ ບໍ່ສະບາຍໃຈ ບຸນມັນກໍຊິບໍ່ເກີດ. ຄັນບຸນບໍ່ເກີດ ເຮົາບໍ່ມີບຸນ ຊິອຸທິດໄປໃຫ້ຄົນມັນກໍຍາກເດ້ ຊິໃຫ້ຄົນມັນກໍຍາກ. ເພາະສະນັ້ນ ເຮັດໃຈດີໆ ທຳໃຈດີໆ ໃຫ້ທຳໃຈວ່າ ການເກີດແກ່ເຈັບຕາຍກໍເປັນເລື່ອງທຳມະດາ ໃຫ້ມັນຖືວ່າເປັນທຳມະດາ. ມື້ນີ້ກໍຍາພໍ່ ຍາພໍ່ຕາຍ ມື້ໜ້າກໍເຮົາເດ້ ມື້ໜ້າກໍໄດ້ ເກີດມາໃນໂລກນີ້ມັນກໍຈະຕາຍໝົດທຸກຄົນ ບໍ່ມີຜູ້ໃດຢູ່ລ້ຳຄ້ຳຟ້າ. ສຳຄັນຕອນມີຊີວິດຢູ່ ໃຫ້ເຮັດຄວາມດີ ໃຫ້ສ້າງບຸນສ້າງກຸສົນ ຢ່າປະໝາດ ຢ່າປະໝາດໃນທານ ຢ່າປະໝາດໃນສິນ ຢ່າປະໝາດໃນພາວະນາ ມີໂອກາດໃຫ້ເຮັດໃຫ້ກະທຳເດີ. ອັນນີ້ກໍຝາກທຳມະໄວ້ເລັກໆນ້ອຍໆເນາະ. ເອົາ ສຸດທ້າຍກໍຂໍອ້າງອີງເອົາອຳນາດຄຸນພະສີລັດຕະນະໄຕ ບຸນກຸສົນຄຸນງາມຄວາມດີ ທີ່ຄະນະເຈົ້າພາບລູກຫຼານຂອງຍາພໍ່ຄຳຕັນ ເດດອຸດົມສັກ ໄດ້ເຮັດແຕ່ມື້ເພິ່ນໄດ້ມໍລະນະພາບ ສ້າງບຸນສ້າງກຸສົນ ຂໍໃຫ້ບຸນກຸສົນເຫຼົ່ານັ້ນຈົ່ງມາຫຼອມລວມເປັນເດຊະພະລະປັດໄຈ ນຳສົ່ງໃຫ້ຍາພໍ່ຄຳຕັນ ເດດອຸດົມສັກ ຈົ່ງໄດ້ຮັບສ່ວນບຸນສ່ວນກຸສົນ ທີ່ລູກຫຼານຍາດຕິພີ່ນ້ອງອຸທິດໄປໃຫ້ ຖ້າຕົກທຸກໃຫ້ພົ້ນຈາກທຸກ ຖ້າເຖິງສຸກໃຫ້ມີສຸກຍິ່ງໆຂຶ້ນໄປ ແລະກໍໃຫ້ຄອບຄົວລູກຫຼານຍາດຕິພີ່ນ້ອງ ຜູ້ຢູ່ໃນພາຍຫຼັງ ຈົ່ງມີແຕ່ຄວາມສຸກຄວາມຈະເລີນ ການຈົ່ງຮຸ່ງເຮືອງໃນຊີວິດໜ້າທີ່ຂອງຕົນຂອງຕົນດ້ວຍເທີ້ນ. ສາທຸ.